ຕ່ກະບໍ່ເຄີຍຄິດວ່າຊິໄດ້ເຮືອນ. ແຕ່ລະມື້ໄປຫາເງິນກະຊື້ເຂົ້າກິນ ຊື້ເກືອ ແປ້ງນົວ ໝາກເຜັດນີ້ແຫຼະ. ຂະໜາດຝົນຕົກກະຍັງ ແຖວນີ້ກະຍັງປຽກ. ຝົນຕົກກະປຽກ. ໂດຍ ຄິດອີ່ຕົນພໍ່. ຄິດອີ່ຕົນແນວໃດ? ຄິດອີ່ຕົນແບບເພິ່ນເຖົ້າແຮງແຫຼະ ບໍ່ຈັກຊິໄປໃສກະບໍ່ໄດ້ຫັ້ນ. ໂອ້ ເພິ່ນໄປໃສບໍ່ໄດ້ ໄປມາຫາຫຍັງບໍ່ໄດ້. ບໍ່. ແລະລູກນີ້ຕອບແທນເພິ່ນແນວໃດ? ກະ ໄດ້ຕອບແທນບໍ່? ບໍ່. ບໍ່ໄດ້ຕອບແທນເລີຍ? ບໍ່. ໂອ້ ຢາກຕອບແທນຫຍັງແດ່ ຖ້າຕອນທີ່ເພິ່ນຍັງຢູ່? ຢາກຕອບແທນແບບ ຢາກໃຫ້ຂອງດີໆໃຫ້ພໍ່ກິນ. ຢາກໃຫ້ຂອງດີໆ ຢາກຫາມາໃຫ້ພໍ່ກິນ. ໂດຍ. ນ້ອງ ຖ້າພໍ່ຍັງຢູ່ ນ້ອງຢາກຫາຂອງຫຍັງທີ່ສຸດໃຫ້ເພິ່ນ? ຢາກຫາເງິນທີ່ສຸດ. ພີ່ນ້ອງເອີຍ ເປີດພາບມາບາດນີ້ ຢູ່ບ້ານກັນດອນ ພີ່ນ້ອງເອີຍ ເມືອງທ່າແຕງ ແຂວງເຊກອງຄືເກົ່າ ພີ່ນ້ອງເອີຍ. ເຂົ້າມາຫາ ຫຼືວ່າເຂົ້າມາຕາມອ້າຍບ່າວຕຽງ ພີ່ນ້ອງເອີຍ ແລ້ວກະອ້າຍບ່າວອານົງ ເພິ່ນເຂົ້າມາກ່ອນ ພີ່ນ້ອງເອີຍ. ທາງບ່າວຊາຍກໍຍັງບໍ່ທັນໄດ້ເຂົ້າມາ ພີ່ນ້ອງເອີຍ. ທາງນ້ອງກໍເບິ່ງໃນຄລິບ ຊື່ນ້ອງພິນ ພີ່ນ້ອງເອີຍ ນ້ອງພິນນີ້ແຫຼະ. ກໍເຫັນທາງອ້າຍໆ ຫຼືວ່າທີມງານເພິ່ນເຂົ້າມາ ທາງບ່າວຊາຍກໍຍັງບໍ່ທັນຮູ້ ຫຼືວ່າບໍ່ທັນເຫັນ ພີ່ນ້ອງເອີຍ ກໍເລີຍເຂົ້າມາກັບທີມງານ ບໍ່ທັນໄດ້ສອບຖາມ ຫຼືວ່າບໍ່ທັນໄດ້ເຂົ້າມາຈັກເທື່ອ ພີ່ນ້ອງເອີຍ. ເອົ້າ ກ່ອນອື່ນກໍກາບທັກທາຍສະບາຍດີເດີ ພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະຢູ່ພາຍໃນ ຫຼືວ່າຕ່າງປະເທດ ກໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີ ພີ່ນ້ອງເດີ. ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ມື້ນີ້ມາຄົນດຽວ ພີ່ນ້ອງເອີຍ ເປັນມືກ້ອງຄົນດຽວອີກ ພີ່ນ້ອງເອີຍ ເດີນສາຍດຽວ ພີ່ນ້ອງເອີຍ. ກະຊິເຂົ້າໄປຫາທາງນ້ອງເພິ່ນ ພີ່ນ້ອງເອີຍ ແຕ່ຕອນນີ້ນ້ອງເພິ່ນລ້າງຖ້ວຍ ພີ່ນ້ອງເອີຍ. ທາງບ່າວຊາຍ ອັນນັ້ນເຂົ້າມາແລກໆ ກໍເຫັນນ້ອງເພິ່ນລ້າງຖ້ວຍຕາກແດດ ພີ່ນ້ອງເອີຍ. ໂອ້ ກະຄວາມນ້ອງດຸໝັ່ນ ພີ່ນ້ອງເອີຍ ຕາກແດດກໍຕ້ອງໄດ້ລ້າງເພິ່ນ ພີ່ນ້ອງເອີຍ. ເຮືອນຊານນ້ອງເພິ່ນລ້າງຖ້ວຍ ພີ່ນ້ອງເອີຍ. ນີ້ກໍເຮືອນຂອງນ້ອງຈັນທະນາ ພີ່ນ້ອງເອີຍ ໃກ້ໆກັນ ພີ່ນ້ອງເອີຍ. ນີ້ຈະເປັນເຮືອນຂອງເພິ່ນ ຂອງນ້ອງພິນ ພີ່ນ້ອງເອີຍ. ດຽວຊິເຂົ້າໄປສອບຖາມທາງນ້ອງເພິ່ນເລີຍ ພີ່ນ້ອງເອີຍ. ຄັນວ່າບໍ່ຖືກຕ້ອງປະການໃດ ຫຼືວ່າເວົ້າບໍ່ຜິດພາດປະການໃດ ກໍຂໍໂທດຂໍອະໄພ FC ເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ໄປ ດຽວໄປເບິ່ງກັນເລີຍ ພີ່ນ້ອງເອີຍ. ໄປ ໄປ ພີ່ນ້ອງ ກະມີທາງທີມງານເພິ່ນເຂົ້າມາແລ້ວ ພີ່ນ້ອງເອີຍ. ນ້ອງເພິ່ນລ້າງຖ້ວຍ ພີ່ນ້ອງເອີຍ. ໂອ້ ຕອນແດດທ່ຽງໆເລີຍ ພີ່ນ້ອງເອີຍ ບ່າວຊາຍເຂົ້າມາ. ພີ່ນ້ອງເອີຍ ໄປ ດຽວເຂົ້າໄປສອບຖາມທາງນ້ອງເພິ່ນກ່ອນ ພີ່ນ້ອງເອີຍ. ແຕ່ວ່າກະຮູ້ແລ້ວ ທາງທີມງານເພິ່ນເຂົ້າມາຖາມ ແຕ່ວ່າທາງບ່າວຊາຍກະຊິມາຖາມອີກຕື່ມ ພີ່ນ້ອງເອີຍ. ສະບາຍດີເດີເນາະ. ໂດຍ ສະບາຍດີ. ເຮັດຫຍັງ? ລ້າງຖ້ວຍ. ຂໍອະນຸຍາດ ລ້າງຖ້ວຍ. ບໍ່ໄດ້ໄປໃສບໍ່ມື້ນີ້? ບໍ່ໄດ້ໄປໃສ ພີ່ນ້ອງເອີຍ ລ້າງຖ້ວຍ. ກິນເຂົ້າກິນນ້ຳແລ້ວ? ກິນແລ້ວ. ກິນເຂົ້າເຊົ້າບໍ? ໂດຍ. ແຕ່ອີສັງກິນ? ຕຳໝາກແຂ້ງ. ຕຳ ຮະ? ຕຳໝາກແຂ້ງ. ຕຳໝາກແຂ້ງ. ໂອ້ ຕຳໝາກແຂ້ງ ອັນໝາກແຂ້ງທີ່ແຂ້ງພວງຫັ້ນບໍ? ໂດຍ. ຕົວເປັນພວງຂຽວໆຫັ້ນບໍ? ໂດຍ. ເອົາມາຕຳຈ້ຳແຈ່ວນີ້ ຫຼືວ່າຕຳມັນ? ຕຳ ແລ້ວຕົ້ມກະຕຳ ແລ້ວກະຂົ້ວເອົາກະໄດ້. ໂອ້ ແລ້ວຕົ້ມກະຕຳ ແລ້ວກະກິນກັບເຂົ້າຊື່ໆນີ້? ໂດຍ. ໂອ້ ໂອ້ ພີ່ນ້ອງ ກຳລັງຮູ້ເດ້ນີ້. ກະແຊບຢູ່ບໍ່? ກະແຊບຢູ່. ພໍກິນເນາະ. ໂດຍ. ທາງອ້າຍກະຊິແນະນຳໂຕເລີຍ. ຮູ້ຢູ່ບໍ່? ບໍ່. ບໍ່ຮູ້. ໂດຍ. ເພາະວ່າທາງອ້າຍກໍບໍ່ເຄີຍເຂົ້າມາເນາະ. ໂດຍ. ອ້າຍກໍທີມງານບ່າວຕຽງ ແລ້ວກໍອ້າຍບ່າວນົງ. ໂດຍ. ອ້າຍຊື່ບ່າວຊາຍເດີ. ໂດຍ. ອາຍຸກະ 21 ປີ. ນ້ອງເດ? 17. 17 ປີ ໂອ້ ພີ່ນ້ອງເອີຍ ອາຍຸ 17 ປີ. ກະໄດ້ເບິ່ງໃນຊ່ອງທີມງານເພິ່ນເຂົ້າມາຖາມນ້ອງ ອັນນັ້ນແຫຼະ ເລື່ອງທີ່ວ່າ ປະມານຫົກເຈັດຄົນ. ຫົກເຈັດຄົນ. ໂດຍ. ໂອ້ ແຕ່ວ່າເຫັນໄດ້ຍິນທາງອ້າຍເພິ່ນຖາມວ່າບໍ່ມີພໍ່ ໂດຍ. ໂອ້ ພໍ່ເສຍແລ້ວ. ພໍ່ເສຍແລ້ວ. ໂດຍ. ໂອ້ ຈັກປີແລ້ວພໍ່ເສຍ? ບໍ່ຮອດປີນະ. ບໍ່ຮອດປີ. ໂດຍ. ຖືວ່ານ້ອງນີ້ເປັນເສົາຫຼັກເລີຍເນາະ. ໂດຍ. ໂອ້ ເປັນເສົາຫຼັກພີ່ນ້ອງເອີຍ. ຮ້ອນແດດພີ່ນ້ອງເອີຍນີ້ ໄປລ້າງແລ້ວກໍຂຶ້ນໄປເທິງ ມັນຮ້ອນແດດພີ່ນ້ອງເອີຍ ເພາະວ່າຕາກແດດ ອັນກັນເຮືອນນ້ອງຈັນທະນາພີ່ນ້ອງເອີຍ ບໍ່ໄດ້ເຮັດວຽກ ລ້າງຖ້ວຍລ້າງບ່ວງເນາະ. ໂອ້ ມັນບາງມື້ກໍຄືເຫັນໄປເອົາຟືນບໍ່? ໂດຍ. ໂອ້ ໄປເອົາຟືນຢູ່ໃສ? ຢູ່ສວນຢາງ. ສວນຢາງນີ້ບໍ່? ໂດຍ. ໂອ້ ນີ້ ນີ້ ພີ່ນ້ອງເອີຍ ສວນຢາງໃກ້ໆ ແຕ່ວ່າຍ່າງທາງນີ້ນີ້ບໍ່ໄດ້ບໍ່? ບໍ່ ມັນມີແຕ່ຮົ້ວເບິດເລີຍ. ໂອ້ ມີແຕ່ຮົ້ວເນາະ. ໂດຍ. ເອົາມາກໍຍາກ ຕ້ອງຍ່າງທາງໃດ? ພຸ້ນ ໄປທາງໜ້າພຸ້ນ ເຂົາ. ໂອ້ ໄປທາງໜ້າເບື້ອງທາງນັ້ນບໍ່? ທາງທີ່ເຂົ້າມາຫັ້ນບໍ່? ໂດຍ. ໂອ້ ທາງນີ້ກໍມີແຕ່ຮົ້ວພີ່ນ້ອງເອີຍ ມີແຕ່ຮົ້ວ ມີແຕ່ຮາວ ບໍ່ເປັນຕິເນາະ ເອົາຟືນ. ໂດຍ. ຊິຂ້າມມາອີກ. ໂອ້ ຮ້ອນແດດ ໄປ ດຽວຂຶ້ນໄປຢູ່ເທິງອີກພີ່ນ້ອງເອີຍ ໄປຖາມນ້ອງເພິ່ນ ເລື່ອງລາວຄວາມເປັນມາຂອງນ້ອງເພິ່ນພີ່ນ້ອງເອີຍ. ນີ້ແຫຼະເຮືອນຊານບ້ານຊ່ອງ ໃກ້ໆກັນກັບເຮືອນນ້ອງຈັນທະນາພີ່ນ້ອງ ແຕ່ນ້ອງເພິ່ນໄປໂຮງຮຽນຕອນນີ້. ນີ້ພຸ້ນ ຈ່ອງປ່ອງແຈ້ງແປ້ງພີ່ນ້ອງເອີຍ ເຮືອນນ້ອງເພິ່ນກະ ໂອ້ ໄປ ໄປ ຂຶ້ນໄປເທິງເຮືອນນ້ອງເພິ່ນ ບໍ່ຜິດຕິຂຶ້ນໄປ? ບໍ່. ອໍ ໄປ ລອງຂຶ້ນໄປເບິ່ງເຮືອນຊານບ້ານຊ່ອງພີ່ນ້ອງເອີຍ. ໂອ້ ໂອ້ ດັງໄຟໃນນີ້ເລີຍບໍ່? ໂອ້ ຕາຢ້ານເດ້ພີ່ນ້ອງເອີຍ ດັງໄຟນີ້ ເພາະວ່າຢ້ານມັນໄໝ້ ໄໝ້ແນວໃດເນາະ. ໝອດເລີຍ. ໝອດແລ້ວບໍ່ນີ້? ໝອດແລ້ວ. ດີແລ້ວໝອດ. ຮ້ອນແດດພີ່ນ້ອງເອີຍ. ໂອ້ ອັນນີ້ທາງອ້າຍກໍຢາກເຂົ້າມາຖາມຫັ້ນແຫຼະ ເລື່ອງລາວຂອງນ້ອງ ຄວາມເປັນມາແນວໃດຕອນນີ້? ກະໄຄແນ່ຢູ່. ຕັ້ງແຕ່ທີມງານເຂົ້າມານີ້ບໍ່? ໂດຍ. ໂອ້ ແຕ່ຖ້າຕອນທີມງານບໍ່ເຂົ້າມານີ້ແນວໃດ? ລຳບາກແຮງ. ລຳບາກແບບສຸດໆເລີຍບໍ່? ໂດຍ. ໂອ້ ຖືວ່າຕອນນັ້ນນີ້ລຳບາກແບບວ່າ ຈົນ ລອງເລົ່າໄດ້ບໍ່? ບໍ່ ເລົ່າບໍ່ອອກເລີຍບໍ່? ໂດຍ. ແບບວ່າມັນປື້ມເລີຍບໍ່? ໂດຍ. ໂອ້ ກໍມາຖາມທາງນ້ອງເພິ່ນ ເຫັນທາງທີມງານເພິ່ນເຂົ້າມາ ແຕ່ວ່າທາງອ້າຍນີ້ກໍບໍ່ຮູ້ດອກ ອັນວ່າຮູ້ກໍຮູ້ຄ່າວໆ ອັນທີມງານເພິ່ນແບບວ່າເບິ່ງທາງຊ່ອງທີມງານເດ້ ຮູ້ຄ່າວໆແຫຼະເລື່ອງລາວຂອງນ້ອງ ວ່າກໍເຫັນໃນຄລິບກໍອີ່ຕົນນ້ອງ ເພາະວ່ານ້ອງກໍຂາດເສົາຫຼັກແມ່ນບໍ່? ໂດຍ. ແຕ່ວ່າຕອນນີ້ນີ້ນ້ອງຍັງຂາດຫຍັງແດ່? ຍັງຂາດ ຂາດຫຼາຍຢ່າງ. ໂດຍ. ມີຫຍັງແດ່? ຊິໄດ້ເຮືອນ ແຕ່ລະມື້ໄປຫາເງິນກະຊື້ເຂົ້າກິນ ຊື້ເກືອແປ້ງນົວໝາກພິກນີ້ແຫຼະ. ໄປຫາເງິນແຕ່ລະມື້ຊື້ເກືອແປ້ງນົວໝາກພິກ. ໂດຍ. ຊື້ເຂົ້າ. ໂດຍ. ແນວກິນນີ້ຫາເອງແຖວນີ້ມີຢູ່ບໍ່ ຫຼືວ່າຊື້ແດ່ແນວກິນ? ກະຫາແດ່ຊື້ແດ່. ໂອ້ ຫາແດ່ຊື້ແດ່. ສ່ວນຫຼາຍບໍ່ໄດ້ຊື້ ມີແຕ່ຫາເອງ. ສ່ວນຫຼາຍມັນບໍ່ໄດ້ຊື້ ມັນຫາເອງ. ອໍ ຂາດຈຳເປັນທີ່ສຸດເນາະ. ໂດຍ. ອັນນີ້ເຮືອນຊານນີ້ກະສັງກະສີນີ້ບໍ່? ສັງກະສີ. ສັງກະສີຮົ່ວ. ໂດຍ. ອໍ ຂະໜາດຝົນຕົກກະຍັງ ແຖວນີ້ກະຍັງປຽກ. ຝົນຕົກກະປຽກ. ໂດຍ. ອໍ ຝົນຕົກແຮງນີ້ກະຮອດລະດູຝົນແລ້ວເນາະ. ໂດຍ. ກະລໍເບິ່ງພີ່ນ້ອງເອີຍ ທາງນ້າບ່າວກະເຂົ້າມາຖ່າຍອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ ເຫັນອັນທີມງານເພິ່ນເຂົ້າມາຫັ້ນແຫຼະ. ໂດຍ. ຕັ້ງແຕ່ອັນນັ້ນນ້ອງຂາດພໍ່ນີ້ ນ້ອງຮູ້ສຶກຈັ່ງໃດ? ຮູ້ສຶກວ່າເສຍໃຈ ແລະ ບໍ່ມີພໍ່ ເວລາເມືອແຕ່ວຽກກະບໍ່ເຫັນໜ້າພໍ່ເລີຍ. ໂອ້ ອັນເມືອແຕ່ວຽກນີ້ແມ່ນບໍ່ເຫັນໜ້າພໍ່ເລີຍ? ບໍ່ ຕອນພໍ່ເສຍ ຕອນພໍ່ຍັງທັນເສຍ ເມືອແຕ່ວຽກກະເຫັນໜ້າພໍ່ກະຮູ້ສຶກແບບບໍ່ເມື່ອຍປານໃດ. ບັດດຽວນີ້ເດ? ດຽວນີ້ກະເມື່ອຍ ບໍ່ໄດ້ເຫັນໜ້າພໍ່. ຕອນແລກໆ ທີ່ວ່າພໍ່ເສຍແລກໆນີ້ ມາແຕ່ວຽກນີ້ແມ່ນເມື່ອຍເນາະ? ໂດຍ. ເຄີຍໄຫ້ຢູ່ບໍ່ ບັດມາຮອດປຶບ? ເຄີຍ ຄິດອີ່ຕົນພໍ່. ຄິດອີ່ຕົນແນວໃດ? ຄິດອີ່ຕົນແບບເພິ່ນເຖົ້າແຮງແຫຼະ ບໍ່ຈັກຊິໄປໃສກໍບໍ່ໄດ້ຫັ້ນນະ. ໂອ້ ເພິ່ນໄປໃສບໍ່ໄດ້ ໄປມາຫາຫຍັງບໍ່ໄດ້. ບໍ່. ແລະລູກນີ້ຕອບແທນເພິ່ນແນວໃດ? ກະ ໄດ້ຕອບແທນບໍ່? ບໍ່. ບໍ່ໄດ້ຕອບແທນເລີຍ? ບໍ່. ໂອ້ ຢາກຕອບແທນຫຍັງແດ່ ຖ້າຕອນທີ່ເພິ່ນຍັງຢູ່? ຢາກຕອບແທນແບບ ຢາກໃຫ້ຂອງດີໆໃຫ້ພໍ່ກິນ. ໂອ້ ຢາກໃຫ້ຂອງດີໆ ຢາກຫາມາໃຫ້ພໍ່ກິນ. ໂດຍ. ນ້ອງ ຖ້າພໍ່ຍັງຢູ່ ນ້ອງຢາກຫາຂອງຫຍັງທີ່ສຸດໃຫ້ເພິ່ນ? ຢາກຫາເງິນທີ່ສຸດ. ຢາກຫາເງິນໃຫ້ເພິ່ນ. ໂດຍ ໃຫ້ເພິ່ນໃຊ້. ຢາກຫາເງິນໃຫ້ເພິ່ນໃຊ້ ແບບເພິ່ນໄປຫາຊື້ຂອງແນວຫວານຊື້ກິນແນວນັ້ນນະ. ຖ້າຕອນເພິ່ນຍັງຢູ່ເນາະ. ໂດຍ. ເຄີຍຄິດເສຍໃຈຢູ່ບໍ່? ເຄີຍຄິດເສຍໃຈ. ເຄີຍຄິດເສຍໃຈເນາະ ທີ່ວ່າເພິ່ນໄປກ່ອນໂດຍທີ່ບໍ່ໄດ້ຫາໃຫ້ເພິ່ນຊື້ຊະເນາະ. ໂດຍ. ຍັງບໍ່ຕອບແທນເພິ່ນ. ໂອ້ ຍັງບໍ່ທັນໄດ້ຕອບແທນເພິ່ນ ແຕ່ເພິ່ນໄປກ່ອນແລ້ວ. ໂດຍ. ຖ້າເພິ່ນຍັງຢູ່ນີ້ ຢາກຫາເງິນໃຫ້ເພິ່ນ. ໂດຍ. ໃຊ້. ໂດຍ. ໂອ້ ອັນນີ້ທາງນີ້ເພິ່ນໄດ້ເຮັດບຸນເຮັດຫຍັງຢູ່ບໍ່ ແບບໃຫ້ພໍ່? ຄັນຢາກເຮັດກະມີອອກ ມີແຕ່ອອກຢູ່ນອກ. ໂອ້ ແຕ່ບາງມື້ກໍບໍ່ໄດ້ອອກ ບໍ່ມີລົດ. ບາງມື້ກໍຂີ່ລົດນຳເຂົາ. ໂອ້ ຢາກຫາເງິນທີ່ວ່າໃຫ້ພໍ່ຊື້ນ້ຳສົ້ມນ້ຳຫວານເນາະ. ໂດຍ. ພີ່ນ້ອງເອີຍ ກໍຖືວ່າໜັກໜ່ວງເຕີບເດ້ພີ່ນ້ອງເອີຍ. ຕອນທີ່ເພິ່ນເສຍນີ້ ນ້ອງໃນໂຕນີ້ເປັນແນວໃດ? ນ້ອງເຫັນບໍ່ທີ່ວ່າເພິ່ນເສຍໃນມື້ນັ້ນ? ເຫັນ ເຫັນກັບຕາເລີຍ. ເຫັນກັບຕາເລີຍ. ໂດຍ. ໂອ້ ເວົ້າຫຍັງນີ້ອອກຢູ່ບໍ່? ບໍ່ ມີແຕ່ໄຫ້ ຢູ່ສອດແຈ້ງກະສອງຄືນບໍ່ໄດ້ກິນເຂົ້າ. ຮະ? ບໍ່ໄດ້ກິນເຂົ້າ? ບໍ່ ກິນບໍ່ລົງນະ ຮູ້ສຶກວ່າເສຍໃຈທີ່ພໍ່ຈາກ. ບໍ່ໄດ້ກິນເຂົ້າສອງຄືນ? ໂດຍ. ໂອ້ ກິນບໍ່ລົງຊ້ຳນະ. ກິນເຂົ້າບໍ່ລົງເລີຍເນາະ. ໂດຍ. ແບບວ່າເຮົາຮູ້ສຶກສຳນຶກທີ່ວ່າຕອນທີ່ເພິ່ນໄປແລ້ວ ແມ່ນເອົາຫຍັງກັບມາບໍ່ໄດ້ແລ້ວຕອນນັ້ນ. ໂດຍ. ພີ່ນ້ອງເອີຍ ກະເລື່ອງລາວກະ ເພິ່ນບໍ່ໄດ້ເປັນຫຍັງບໍ່ ຫຼືໃດ? ເພິ່ນເຈັບ. ເພິ່ນເຈັບ? ໂດຍ ເພິ່ນເຈັບໜັກ ເພິ່ນເຈັບຫຼາຍຢ່າງ. ເຈັບຫຼາຍຢ່າງ. ໂດຍ. ປົວບໍ່ໄດ້ເລີຍບໍ່? ບໍ່ ບໍ່ຈັກຊິປົວແຫຼະ ເງິນກໍບໍ່ມີ ລົດຊິພາໄປໂຮງໝໍກໍບໍ່ມີ. ໂອ້ ມີແຕ່ເບິ່ງຢູ່ເຮືອນ ພາກັນເບິ່ງກັນແຍງ. ບາງມື້ມີເງິນກະຊື້ຢາໃຫ້ເພິ່ນກິນ. ໂອ້ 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 ຖ້າບໍ່ມີເດ ບໍ່ມີກໍບໍ່ໄດ້ຊື້ເນາະ. ໂດຍ. ຖ້າເພິ່ນ ຖ້າເພິ່ນກິນຢາກໍເພິ່ນໄຄແນ່ຢູ່ບໍ່? ບໍ່ ເພາະເພິ່ນເຈັບຫຼາຍຢ່າງ. ເຈັບຫຼາຍຢ່າງ ບໍ່ຮູ້ວ່າພະຍາດໃດເນາະ. ໂດຍ. ອໍ ເຄີຍພາໄປໂຮງໝໍຢູ່ບໍ່ຊັ້ນ? ບໍ່. ບໍ່ເຄີຍເລີຍ? ບໍ່. ມີແຕ່ຊື້ຢາໃຫ້ເພິ່ນ? ໂດຍ. ໂອ້ ຮູ້ຢູ່ບໍ່ຢາທີ່ວ່າເພິ່ນບອກໃຫ້ໄປຊື້ບໍ່ ຫຼືວ່ານ້ອງໄປຊື້ເອງ? ຢາ ກະໄປຊື້ເອງຫັ້ນແຫຼະ. ໄປຊື້ເອງ? ໂດຍ. ໂອ້ ບາງມື້ກະຊື້ຢາເພີ່ມເລືອດ ແນວພໍ່ຂາດເລືອດຫຼາຍ ໂຕກະແຫ້ງ ເຫັນແຕ່ກະດູກ ຈ່ອຍກະຈ່ອຍ. ເພິ່ນເປັນດົນແລ້ວບໍ່? ດົນເດ້. ດົນ. ໂດຍ. ໂອ້ ພີ່ນ້ອງເອີຍ ຊ່ວງນັ້ນກໍຄືວ່າພໍ່ກໍເຈັບ ແລ້ວກໍເຂົ້າກິນເດ້? ເຂົ້າກິນກໍບໍ່ມີ. ຄືວ່າຂາດເຂົ້າ ຂາດຫຼາຍໆເນາະ. ໂດຍ. ບາງມື້ກໍມີຄົນຜູ້ໃຫຍ່ເອົາມາໃຫ້. ໂອ້ ໃຜແດ່ເອົາມາ? ພວກນ້າສາວ. ພວກນ້າສາວ. ໂດຍ. ທີ່ວ່າເພິ່ນຢູ່ໃນບ້ານນີ້ບໍ່? ໂດຍ. ໂອ້ ເພິ່ນໃຫ້ເຂົ້າ ເພິ່ນຊ່ວຍບໍ່ນັ້ນເນາະ? ໂດຍ. ຕອນທີ່ວ່າເພິ່ນເສຍນີ້ ທີມງານເພິ່ນໄດ້ເຂົ້າມາຢູ່ບໍ່? ມີບໍ່ຄົນເຂົ້າມາ? ບໍ່. ບໍ່ມີ ດົນໆເນາະ ເພິ່ນຈຶ່ງຮູ້ບໍ່? ໂດຍ. ໂອ້ ແມ່ນເລີຍພີ່ນ້ອງເອີຍ ເພາະຕອນທີ່ວ່າພໍ່ເພິ່ນເສຍນີ້ ທາງທີມງານກໍບໍ່ຮູ້ເນາະ. ໂດຍ. ພີ່ນ້ອງເອີຍ ຖືວ່າເປັນພາບທີ່ວ່າເສົ້າ ພໍ່ຕາຍຈາກ ພີ່ນ້ອງເອີຍ. ປົວກໍບໍ່ໄດ້ ເຮັດຫຍັງກໍບໍ່ໄດ້ເລີຍເນາະຕອນນັ້ນ. ໂດຍ. ມີແຕ່ວ່າສູ້ໆ ເສົ້າເລີຍ. ມີແຕ່ວ່າສູ້ໆ. ໂດຍ. ຂອບອົກຂອບໃຈ ພີ່ນ້ອງເອີຍ ຖາມເລື່ອງລາວ. ຖ້າວ່າຂາດ ສຳວ່າເຂົ້າ ຫຼືວ່າເຂົ້ານີ້ຍັງແລ້ວເນາະ. ໂດຍ. ພີ່ນ້ອງເອີຍ ເຂົ້າຍັງ ແຫຼະ ແຕ່ເຮືອນບາດນີ້ ເຮືອນສັງກະສີ ຖ້າເຂົ້າໝົດນີ້ແນວໃດອີກ? ກະບາງມື້ກະມີເຂົ້າຈ້າງ ກະໄປຫາຮັບຈ້າງ ພໍໄດ້ເກັບເລັກໆນ້ອຍໆ ພໍໄດ້ຊື້ເຂົ້າກິນ. ພໍໄດ້ຊື້ເຂົ້າກິນເນາະ. ໂດຍ. ຫາຮັບຈ້າງຮັບບາຍຫັ້ນແຫຼະ ເນາະ. ມີແຕ່ສ່ຳນັ້ນແຫຼະ. ໂດຍ. ອ້າຍຖາມກະ ຫຼືວ່າຖາມບໍ່ທັນເປັນນະ. ໂດຍ. ບໍ່ຖືກ ຫຼືວ່າອັນໃດຕອບໄດ້ກໍຕອບ ອັນໃດຕອບບໍ່ໄດ້ກໍບໍ່ຕອບ. ໂດຍ. ຂອບອົກຂອບໃຈເດີ ສູ້ໆ. ຄືກັນ. ທາງອ້າຍກະບໍ່ມີຫຍັງດອກ ເພາະວ່າ ຄືວ່າແຫຼະ ທາງອ້າຍກະບໍ່ມີຕົ້ນທຶນຊະ. ໂດຍ. ຊິໃຫ້ນ້ອງໄປຊື້ເກືອ ຂອບໃຈເດີ. ເດີ ເອົາ ຂອບອົກຂອບໃຈເດີ. ໂດຍ. ສູ້ໆ ນ້ອງກະ ພີ່ນ້ອງເອີຍ ກະອີ່ຕົນທາງນ້ອງເພິ່ນ ກໍເລີຍມາອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງ. ບາງທີເພິ່ນເຫັນທັງສອງທາງ ທາງອ້າຍເພິ່ນ ບາງທີເພິ່ນຍື່ນມືເຂົ້າມາກໍມີ. ໂດຍ. ພີ່ນ້ອງເອີຍ ໄປ ດຽວຊິຍ່າງໄປເບິ່ງເຮືອນນ້ອງກ່ອນເດີ. ນ້ອງ ໂດຍ ຖ້າຢູ່ນີ້ກໍໄດ້ ດຽວອ້າຍຍ່າງໄປເບິ່ງ ອັບເດດທາງເຮືອນນ້ອງເພິ່ນກ່ອນ ພີ່ນ້ອງເອີຍ. ຄືທີ່ເຫັນແຫຼະ ພີ່ນ້ອງເອີຍ ມີແຕ່ວ່າສູ້ໆເດີນ້ອງເດີ. ພີ່ນ້ອງເອີຍ ທາງບ່າວສາຍກໍສອບຖາມໄດ້ສ່ຳນີ້ ພີ່ນ້ອງເອີຍ. ຄືທີ່ເຫັນແຫຼະ ເຮືອນຊານບ້ານຊ່ອງຂອງນ້ອງເພິ່ນ ຫັກເພ ເປ່ເພເບິດ ພີ່ນ້ອງເອີຍ. ສັງກະສີກະລຸ ຄືທີ່ວ່າ ພີ່ນ້ອງເອີຍ. ນີ້ເຮືອນນ້ອງຈັນທະນາ ພີ່ນ້ອງເອີຍ ແຕ່ວ່ານ້ອງເພິ່ນໄປໂຮງຮຽນ ພີ່ນ້ອງເອີຍ. ໂອເຄ ພີ່ນ້ອງເອີຍ ທາງບ່າວສາຍກະຊິຈົບຄລິບໄປກ່ອນ ພີ່ນ້ອງເອີຍ ເພາະວ່າທາງສອບຖາມທາງນ້ອງເພິ່ນກະໄດ້ບໍ່ຫຼາຍ ພີ່ນ້ອງເອີຍ ເພາະວ່າທາງບ່າວສາຍກະຍັງຄ່ອຍຮຽນໄປເລື້ອຍໆ ພີ່ນ້ອງເອີຍ. ມີອັນໃດບໍ່ຖືກບໍ່ຕ້ອງກະຕິຕຽງເຂົ້າມາໄດ້ເດີ ພີ່ນ້ອງເດີ ເພາະວ່າບ່າວສາຍກະຊິຝຶກໄປເລື້ອຍໆເລີຍ ກະຊິຕອບທຸກຄອມເມັນ ພີ່ນ້ອງເອີຍ ທີ່ເພິ່ນຄອມເມັນມາແນວໃດກະ ບ່າວສາຍກະຊິຕອບ ຫຼືວ່າເອົາໄປຕິຕຽນໄດ້ ພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ບ່າວສາຍກະສອບຖາມທາງນ້ອງເພິ່ນກະໄດ້ສ່ຳນີ້ ພີ່ນ້ອງເອີຍ. ຖືວ່ານ້ອງເພິ່ນກະທຸກອີ່ຫຼີ ພີ່ນ້ອງເອີຍ ເພາະວ່າບໍ່ມີ ລົດກະບໍ່ມີ ຫຼືວ່າເຮືອນກະບໍ່ມີ ເວລາເຈັບເວລາໄຂ້ກະຕ້ອງໄດ້ໄປອອກຢືມທາງນອກຫັ້ນນະ ພີ່ນ້ອງເອີຍ. ເພິ່ນກະບໍ່ມີລົດ ລົດຄັນໜຶ່ງກະບໍ່ມີເລີຍ ພີ່ນ້ອງ ໃນເຮືອນເພິ່ນ. ຖ້າເພິ່ນຊິອອກໄປນອກກະຕ້ອງໄດ້ຂີ່ລົດຄົນອື່ນແນວນັ້ນ ພີ່ນ້ອງ. ທາງເຮືອນນ້ອງເພິ່ນ ເຂົ້າກະຂາດ ເຮືອນກໍບໍ່ມີສັງກະສີ ຫຼືວ່າເຮືອນກໍລຸຮ້າງ ຫຼືວ່າສັງກະສີກໍຮົ່ວເປ່ເພ ພີ່ນ້ອງເອີຍ. ທາງເຮືອນນ້ອງເພິ່ນກໍຖືວ່າໜັກໜ່ວງເຂດນີ້ ພີ່ນ້ອງເອີຍ ບໍ່ມີຫຍັງຈັກຢ່າງເລີຍ ພີ່ນ້ອງເອີຍ. ແຕ່ວ່າເຂົາກໍຫາເຊົ້າກິນຄ່ຳ ພີ່ນ້ອງເອີຍ. ພີ່ນ້ອງເອີຍ ຄລິບນີ້ບ່າວຊາຍກໍຊິໄດ້ຈົບຄລິບໄປພຽງເທົ່ານີ້ກ່ອນເດີ ພີ່ນ້ອງເດີ. ຄັນວ່າບໍ່ຖືກຕ້ອງປະການໃດກໍຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ກໍເຂົ້າມາສຳພາດເປັນຄລິບແລກຈາກຄລິບພວກອ້າຍໆ ພີ່ນ້ອງເອີຍ ທີ່ເຫັນຄລິບອ້າຍໆເພິ່ນເຂົ້າມາ ກໍຊິຈົບຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງ. ກໍຂໍໃຫ້ພອນ FC ເບິດສູ່ຜູ້ສູ່ຄົນ ຈົ່ງມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ສົມປາດຖະໜາ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ລ່ຳໃຫ້ລວຍເບິດສູ່ຜູ້ສູ່ຄົນເດີ ພີ່ນ້ອງເດີ. ພົບພໍ້ກັນໃໝ່ EP ໜ້າ ພີ່ນ້ອງ. ຄລິບນີ້ກໍຊິຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ ບາຍບາຍ.